ປັນລຽກນະ ຄົວປາ ຂ້າປາປົກໆ ກໍບໍ່ໄດ້ເດີ ດຽວນີ້ນະ. ຢ່າເວົ້າ ຜົມຖ່າຍຢູ່. ສະບາຍດີປ້າລຸງ ສະບາຍດີຍາມຕອນແລງ ຍິນດີຕ້ອນຮັບເຂົ້າສູ່ຊ່ອງໃໝ່ນ້ອງບອຍເດີ. ມື້ນີ້ລຸງພອນຊິມາສອນວິທີເຮັດແຈ່ວຈ້ຳປາ ຫຼືວ່າແຈ່ວກ້ອຍປາ. ນີ້ ມີ FC ເພິ່ນວ່າ ຢາກໃຫ້ລຸງພອນສອນເຮັດແຈ່ວຈ້ຳປາ ຢາກເອົາໄປເຮັດກິນ. ນີ້ແຫຼະ ຄລິບນີ້ແຫຼະ ມາເບິ່ງເອົາໂລດພີ່ນ້ອງ. ລຸງພອນຊິເຮັດໃຫ້ເບິ່ງ. ສະບາຍດີພີ່ນ້ອງ. ຈັກຊິແຊບບໍ່ແຊບແຫຼະ. ແຊບຢູ່ແລ້ວ. ໃສ່ໝາກນາວເດີພີ່ນ້ອງເດີ. ລຸງພອນຊອຍໂຕນປາຮຽບຮ້ອຍແລ້ວ. ເຮັດລາບຊອຍ. ກ່ອນອື່ນກໍບີບໝາກນາວໃສ່ກ່ອນ. ຂະຫຍຳ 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 ມັນເຂົ້າເນື້ອເຂົ້າໜັງ. ເນື້ອເພິ່ນຈັ່ງສີຂາວ. ລ້າງແລ້ວມືກໍໄດ້. ຊິຄັ້ນອັນນີ້ພີ່ນ້ອງ ຄັ້ນເອົານ້ຳສົ້ມເພິ່ນ. ເນື້ອເພິ່ນກໍສີຂາວ. ມັນໃສ່ມະກອກເພິ່ນເນື້ອແຫຼະ ດຳປື້ໆເລີຍ. ຄັ້ນໆ ແລ້ວກໍໄປໃສ່ອັນຕົ້ມ ໃສ່ປຸງແທນນະເພິ່ນເດ້ພີ່ນ້ອງ. ຜູ້ມັກຂົມກະໃສ່ບີເພິ່ນລົງໄປຈັກໜ້ອຍເດີພີ່ນ້ອງເດີ. ບີປານະ ຢອດລົງໄປ ຄັນມັກຫຼາຍກະໃສ່ໝົດຂົ້ວກະໄດ້. ຕົ້ມໃສ່ໝົດແລ້ວກະເພາະອີ່ຫຍັງເພິ່ນເດ້ພີ່ນ້ອງ. ເຮັດແຈ່ວ ນ້ຳແຈ່ວເພິ່ນນັ້ນ. ໃສ່ຮ້ອນ ໃສ່ນ້ຳ. ພວກໃສ່ ພວກຫຍັງ ພວກປຸງ ພວກຫຍັງນະ ເວົ້າງ່າຍໆ ເຄື່ອງໃນເພິ່ນທັງໝົດນະ ເອົາມາລວມກັນແລ້ວເຮົາກໍເອົານີ້ ເອົານ້ຳສົ້ມໂຕນີ້ພີ່ນ້ອງ ລົງໄປເທໃສ່ ແລ້ວກໍ ນ້ຳສົ້ມທີ່ເຮົາຄັ້ນ ນ້ຳສົ້ມທີ່ເຮົາຄັ້ນພີ່ນ້ອງ. ແລ້ວມາຂົ້ວ ຂົ້ວໃຫ້ມັນສຸກແລ້ວກະໃສ່ອັນພວກອັນນີ້ແຫຼະ ເຂົ້າຂົ້ວຫົວຫອມລົງໄປພີ່ນ້ອງ. ເບິ່ງ ນີ້ ບໍ່ຕ້ອງເວົ້າຫຼາຍ ເວົ້າໄປກະບໍ່ຢາກເຂົ້າໃຈ. ນີ້ ມາເບິ່ງວິທີເຮັດເລີຍ. ຄລິບນີ້ຮັບຈົບ ເບິ່ງວິທີເຮັດໄປນຳເລີຍ ອະທິບາຍໄປນຳ. ຄັ້ນເນື້ອປາເພິ່ນໃຫ້ເພິ່ນໄດ້ກ່ອນພີ່ນ້ອງ. ຄັ້ນເອົານ້ຳເພິ່ນເນາະ. ຄັ້ນເອົານ້ຳຄາວເພິ່ນນີ້ອອກໃຫ້ໝົດ. ມັນພໍກິນສຸກ ເອົາມາໄດ້ຊິໄປຈຸ່ມໃສ່ນ້ຳຕົ້ມເພິ່ນພີ່ນ້ອງ. ນີ້ ຊິໄດ້ນ້ຳສົ້ມເພິ່ນອອກມາໃນນີ້. ນ້ຳອັນນີ້ເພິ່ນກໍຊິເທລົງໃນໝໍ້ຕົ້ມ. ຊິເອົາໄປໃສ່ຕົ້ມປາບັດນີ້ ຕົ້ມອັນປຸງເພິ່ນນັ້ນແຫຼະພີ່ນ້ອງ ໂຕນີ້ນະ. ຕົ້ມເຄື່ອງໃນ. ໃສ່ຫົວປາຊິໄປຕົ້ມນ້ຳສົດ ເດ້ ຫົວປາ. ສະບາຍດີຍາມແລງເດີພີ່ນ້ອງ ແຕ່ງຢູ່ຄົວກິນລະຈ້າ. ປ້າບົວຊິຕົ້ມນ້ຳສົດຈ້າ. ໄດ້ເລີຍເນາະ. ເອົາ ບາດນີ້ໄປຕິດຕາມເບິ່ງເຮັດອັນແຈ່ວມັນພີ່ນ້ອງ ບາດນີ້ ໄປ ກ່ອນຊິໄປເຮັດແຈ່ວບາດນີ້ ມາເບິ່ງເຕັມໆນຳກັນເລີຍ. ເອົາລະຄັບ ວິທີປຸງ ປຸງ ໃສ່ປາແດກກ່ອນພີ່ນ້ອງ. ກະເອົາ ກະເອົາ ກະເອົາໂລດ ປາແດກກະ. ນ້ຳອີ່ຫຍັງບັດນີ້? ນ້ຳແຈ່ວ ເດີພີ່ນ້ອງ ອັນນີ້ເດີ ນ້ຳຈິ້ມ. ນີ້ວິທີຂັ້ນຕອນເຮັດນ້ຳແຈ່ວເພິ່ນ. ນີ້ລຸງພອນຊິໃສ່ໝົດທຸກສິ່ງທຸກຢ່າງເລີຍນີ້. ນ້ຳເພິ່ນ ເຄື່ອງໃນເພິ່ນນັ້ນແຫຼະ. ເອົານ້ຳໂຕທີ່ເຮົາຄັ້ນນ້ຳສົ້ມອອກມາແລ້ວ ແລ້ວກະເອົານີ້ ເອົານ້ຳຕົ້ມໃສ່ລົງຈັກໜ້ອຍ. ນີ້ຄ່ອຍມາຂົ້ວ ມາຂົ້ວເປັນແຈ່ວ ແຈ່ວຂົມ. ໄປໃສ່ ລຸງພອນກໍຢອດບີລົງນີ້ແຫຼະ ຫຼາຍເຕີບແລ້ວ. ເອົາຫອມມັນທີ່ເຈົ້າຊິໃສ່ແຈ່ວນະ ໂອ້ຍ ຕົ້ມໃຫ້ຂ້ອຍແດ່ເດີນະ ດັບຄາວນະ ຫອມຜັກຫອມປ້ອມນະ ຢາວໄດ້ຜັກເຕີມ. ເອົາໃດ ທີ່ເຈົ້າຫັ່ນໄວ້ຢູ່ໃນຂຽງເຈົ້າແຫຼະ ໂຮຍຈັກໜ້ອຍ. ຫອມປ້ອມຫອມບົວນະ. ເອີ ໂຮຍນະ ຕົ້ມຂ້ອຍນັ້ນ ໂຮຍນ້ຳສົດນັ້ນ. ໂອ້ຍແລ້ວ ຊີມເບິ່ງແດ່ນ້ຳສົດກໍໄດ້. ເປັນຍັງໄງ? ໄດ້ແລ້ວນ້ຳຕົ້ມນະ. ພໍບໍ່ຕື່ມນ້ຳຈັກໜ້ອຍບໍ່ເຮີ້ຍ? ໄດ້ແລ້ວເນາະ ເຮັດອົ່ວຕົວໃນນີ້ແຫຼະເນາະ. ແລ້ວແຕ່ຜູ້ມັກນີ້ ລຸງພອນຊິເຮັດອົ່ວຕົວໃນນີ້ພີ່ນ້ອງ. ບໍ່ໄດ້ ຂຸ້ນໆ ຂຸ້ນໆເລີຍ ອົວຕົວ ອົວຕົວກໍເຂົ້າໃຈຄືກັນ. ອັນ ຖ້າມັນບໍ່ອັນນັ້ນກໍຈັ່ງຕັກອັນນ້ຳຕົ້ມຫັ້ນແຫຼະ ຕື່ມຊະແຫຼະ ຖ້າມັນອົວຕົວ ໄດ້ແລ້ວ. ນີ້ເພິ່ນກໍຊິສຸກແລ້ວພີ່ນ້ອງ ບັດນີ້ ຂົມອຳລຳເລີຍແຫຼະນີ້. ຕິດ ຂົມອຳລຳກ່ອນວ່າ. ປຸງໃສ່ຊູລົດນຳພີ່ນ້ອງ ໃສ່ຫຼາຍນົວຫຼາຍບໍ່ເຖົ້າ ໃສ່ໜ້ອຍກໍນົວໜ້ອຍເດີພີ່ນ້ອງເດີ ໃສ່ຫຼາຍກໍນົວຫຼາຍ. ໃສ່ຫຼາຍແຊບຫຼາຍ ໃສ່ຫຼາຍນົວຫຼາຍ ຕາມໃຈມັກຕາມໃຈຊອບໃຜມັນ. ໂອ້ ພິກຂອງອັນນັ້ນລຸງພອນ ຫຼືພິກຂອງຄົວ. ຈີດບໍ່ພິກນີ້? ຈີດໄດ໋ ພິກເຜັດເຜັດເດີ. ສ່ຳນີ້ບໍ່? ໃສ່ຈັກໜ້ອຍກ່ອນ ບໍ່ພໍເຕີມໄດ້ ຖ້າເກີນແລ້ວເຕີມບໍ່ໄດ້. ໃສ່ພິກລົງໄປ ໃສ່ເຂົ້າຂົ້ວລົງໄປພີ່ນ້ອງ. ຄັນເວົ້າຜູ້ໂພດແຈ່ວເນື້ອກໍຊິເປັນແຈ່ວອັນຂີ້ເພ້ຍຫັ້ນແຫຼະເນາະ ຂົມໆຫັ້ນແຫຼະ. ແຈ່ວປາກໍແຈ່ວຂີ້ປາ ຈ້ຳ ຈ້ຳກໍຄືຈຸຫັ້ນແຫຼະພີ່ນ້ອງເອີຍ. ມາກິນບໍ່ບາດນີ້? ຫອມລົງໄປ ຫອມນີ້ໃສ່ຫຼາຍໆພີ່ນ້ອງ. ໃຫ້ເພິ່ນຫອມໂລດ. ວ້າວ ໂອ້ ຕົວເກີນແລ້ວບໍ່ຈັກ ວ່າຄຸຍໂລດເນາະ. ຕຸ້ຍໂລດ ຕຸ້ຍໂລດ ໃສ່ຜັກຫໍ່ບາດນີ້ ຊີມກ່ອນ. ອຳລຳແທ້ ໆ ສຸດຍອດເລີຍພີ່ນ້ອງເອີຍ. ແຊບ ຄັກອີ່ຫຼີ ຄັກອີ່ຫຼີ. ເນື້ອປາ ເນື້ອປາກໍກິນແບບສຸກ ແບບດິບ ແລ້ວແຕ່ພີ່ນ້ອງ. ພີ່ນ້ອງ ມັນກ່ອນຊິໃສ່ ຈະເອົາໝໍ້ໂຕນີ້ແລ້ວມາດັກເນື້ອປາກ່ອນ. ເອົາໝົດແລ້ວເນາະ ໝົດເລີຍ. ປາດໂທ້ ຖ້າຜູ້ໃດບໍ່ມັກຂຸ້ນກໍບໍ່ຕ້ອງເຮັດຂຸ້ນຄືລຸງພອນກໍໄດ້ເດີພີ່ນ້ອງ. ຜູ້ໃດບໍ່ມັກຂຸ້ນກໍຕື່ມນ້ຳຕົ້ມເພິ່ນໃສ່ກໍໄດ້ພີ່ນ້ອງ. ລຸງພອນລາວມັກຂຸ້ນ ຈັ່ງຕຸ້ຍໃສ່ຄຳເຂົ້າພີ່ນ້ອງ. ຄັກ ຂົມອຳລຳເລີຍ. ຊ່ຳນີ້ກໍອາມ່າ ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ມາເດີ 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 ກິນນຳກັນເດີ. ໂຕນີ້ຊິເປັນດິບ ໂຕນີ້ຊິເປັນສຸກ. ມາພີ່ນ້ອງມາ ບໍ່ເວົ້າຫຼາຍ ຍ້າຍຫ່າງຈ້າ ເອົາກະບຽນແວບໆໆໆ ມາຂອງເກົ່າ. ກິນໄກ່ຂົ້ວໄປແລ້ວຍັງແຊບ. ຈັກໜ້ອຍ ໄປນິດໜຶ່ງ ຖ້າໄປເຈັບ ຢ່າມາຫານະ ຢ່າມາຫາແມ່. ສະບາຍດີພີ່ນ້ອງ ມາ ມາ ມາຈ້າ ມາຈ້າ ເຂົ້າແລງນຳກັນຈ້າພີ່ນ້ອງ ມາຈ້າ. ເປີດກ່ອນໄດ້ປຽບ ເຮັດ ມື້ນີ້ຈ້ຳປາ ຫຼືວ່າຈຸປານັ້ນແຫຼະຈ້າພີ່ນ້ອງ. ໂອ້ ນີ້ ຜັກກະຫຼາຍອັນຫຼາຍແນວ ເລືອກກິນໂລດເດີ. ໃຜກິນຜັກອີ່ຫຍັງ ມີຜັກນາງເລີດ ຜັກເຂົາທອງ ໃບໂຫລະພາ. ແຈ່ວ ຄັກ ແຈ່ວນະ. ໃສ່ມາເບິ່ງດູ ນີ້ຈັ່ງແມ່ນແຈ່ວ ຈຸແຈ່ວ ລຸງພອນ ປາດຸ ໂອຕົວ ໂອຕົວ ອັນນີ້ຫໍ່ຜັກ ແລ້ວກໍຕຸ້ຍແຈ່ວນີ້ພີ່ນ້ອງ ໂອ້ຍ ສຸດຍອດ ຂົມປີ ເປັນບີຫ້ວຍຂົມກວ່ານີ້ເນາະພີ່ນ້ອງ. ແຊບ ນ້ອງບິກນີ້ກິນອີ່ມແລ້ວພີ່ນ້ອງ ຕົ້ມມາມ່າສອງຫໍ່ຈົນບໍ່ໝົດ ແມ່ນບໍ່? ພຸ້ນນະ ຂະໜົມຫອຍແຄງອີກບໍ່? ບໍ່ໄດ້ກິນ. ຜັກກາດດອກລຸງພອນກໍໄດ້ກິນແລ້ວເດີເນາະ. ແຊບບໍ່? ປູກເອງກິນເອງ ຫວານຈ້ວຍໆ. ຂະໜາດບໍ່? ມາເອົາຜັກ ມາໃສ່ຜັກຫຍັງ? ກະຫຼໍ່າ ນີ້ມັນເຂົ້າກັນ ຜັກນາງເລີດ ຜັກຊີ ໂຫລະພານີ້ ຫໍ່ຈຸປານີ້. ນີ້ລາວຫຸງເມື່ອຍບໍ່ ຫໍ່ລາວນະ. ລາວກິນມາຄ່ຳໜຶ່ງແລ້ວ ລາວບໍ່ທັນຫິວປະຈັກ. ດຽວ ກິນບໍ່ເຂົ້ານະ ເສີມສວຍຢູ່ລະຫວາ. ເພິ່ນຢ້ານແມ່ຈຽບເພິ່ນບໍ່ໄດ້ກິນ ສອງເທື່ອເອິດແຫຼະ. ຄືບໍ່ເອົາໝາກເຜັດດິບມາໃສ່ ປັບຈັກບາດ ໃຫ້ມືຕົວນັ້ນ. ຄັນໃຜມັກເຜັດກໍລູກໂດດມາໃສ່ນຳ ຈວດຈັກໜ້ອຍເນາະ. ໂອ້ໂຫ ແຕ່ວ່າພິກອັນໃນແຈ່ວນະ ມັນຄວນເຮັດພໍດີນະເນາະ ເຜັດບໍ່ເຜັດເກີນໄປ ພໍດີຄັກ. ໂອ້ ບໍ່ເຮັດ ຕັກໃຫ້ມັນນອນຊູອີກ. ແຊບ. ກິນຜັກຫຼາຍໆລູກ. ກິນໄປກິນມາຄືເຖົ້າຄົມແລ້ວ. ຕະກີ້ກໍວ່າຈວດ ແຈ່ວກໍຈວດຄືກັນເດີ. ເຜັດ. ເຖິງໃຈຂະໜາດແຈ່ວ. ອຸ້ຍ ລຸກຄຳເຮົາພີ່ນ້ອງ ມັນແຮງຍາວ. ນານໆກິນທີ ນານໆກິນທີ. ຢ່າລືມຕີກັນ. ແມ່ນປາພ້ຽນ ລຸງພອນຊິໃສ່ໝົດເລີຍ ພວງບີ. ລຸງພອນຄືບີປາພ້ຽນ ຫວານ. ໂອ້ຍ ສະຫວັດດີຄ່ະ. ບໍ່ກິນບໍ່ກວດ ກິນເຂົ້າມາ ບໍ່ກິນເຂົ້າມາຄັນກວດ. ຕາຍແມ່ເລີຍ. ຈ້ະ. ສັ່ງມານີ້ເດ້ ເບິດຄືນເບິດເວັນ. ຈະສີດຢາໃຫ້ມັນຢູ່ບໍ່? ຮະ? ບໍ່ໄດ້ສີດ. ບໍ່ສີດນະ ມັນຄານ. ເອີ ຕົວນັ້ນ ຍັງຢູ່ ຢູ່ເລີຍ. ໂອ້ຍ ຄັນເປີດຄລິບມາຍາມໃດແຫຼະ ວຽດກໍມາ ໝາກໍເຫົ່າ ມັນສົມກໍບໍ່ເວົ້າດີໄດ໋ພີ່ນ້ອງ. ຫໍ່ຜັກຫຼາຍ ໆ ຊື່ນໃຈເລີຍແຈ່ວ. ໂອ້ ຈະໄປໃຫຍ່ ຈັກໂຕໃຫຍ່ຈັກໂຕນ້ອຍ. ຜັກຂະທ້ອງໃຫຍ່ປານນີ້ ແມ່ນ ຜັກອັນນີ້ໃຫຍ່ ໃສ່ເບິ່ງ ດອກກໍຈະບໍ່ແຊບ. ຖ້າຈະເອົາໃສ່ກົງ ຮະ? ໃສ່ກົງ ຂາດ ເອົາມາເຕັມຢູ່ໜ້າເຮືອນຄືເກົ່າ. ໃສ່ນີ້ ມັນຊິບໍ່ຮ້ອນບໍ່ ໂອ້ຍ ຊິໄດ້ກົກມັນໄວ້ ລອງເບິ່ງ ນີ້ເດີນະ ທາງມັນໄວ້ນີ້ ໄປຄືນອັນນີ້ກະ ເຂົ້າບໍ່ໄດ້ ລອງເບິ່ງ ກິນເຂົ້າແລ້ວກໍຈົມມັນໄປໄດ້ ກິນເຂົ້າແລ້ວ ອັນນັ້ນມັນຈັບໄປແລ້ວ. ຄືນີ້ຂາດປີກບໍ່ນະ. ເດິກໆ ແລ້ວມາຫິວວ່ະ. ມາເດີພີ່ນ້ອງ ແຊບອີ່ຫຼີມື້ນີ້. ມື້ແລ້ວປາ ຂອງປາສົດ ໃຫ້ບໍ່ຕິດເລື່ອງຊະບໍ່ ສຽງໝາກະທຶກຢູ່. ນີ້ແຫຼະ ເວົ້າໄວ້ງາມ ປ່ຽນມາເວົ້າເນາະພີ່ນ້ອງ ກົບເກື່ອນ ແຕ່ກໍຫອມແທນມາ ປ່ຽນກັນຂຶ້ນ ປ່ຽນກັນລົງອ່ະ. ຈີມາແທນ ນ້ອງບອຍວ່າໃຫ້ແມ່ຫອມແທນໝາ ເວົ້າວ່າແມ່ຊິເຮັດເປັນ ຄັນບໍ່ເຕະທີເດີ ເຕະທີນະຄື ເຈົ້າວ່າລາວເປັນໝາບໍ່? ບໍ່ແລ້ວ ລາວຄື ລາວເຮັດຫຍັງລາວກໍຄືເບິດ. ຂາດອີກທີ ທົວລົງປາບົວໂລດ ເສຍດາຍເຕະທີເປັນໝາ. ບໍ່ແລ້ວ ໝາຍເຖິງວ່າລາວເປັນຄົນທີ່ແບບວ່າເຮັດຫຍັງ ລໍ້ລຽນຫຍັງກໍຄືໄປເບິດນີ້ເດ້ ຍ້ອງຍົກໃຫ້ລາວ. ສຽງລາວຄືໝາຢູ່. ໂອ້ຍ ມັນເປັນຫຍັງນະ ໄດ້ໄປຫາໝໍກະເປົາເຫີບາງກຳ. ອ້າວ ເມື່ອຍຄໍຫອຍບໍ່ຈັກ. ມັນກະເປາະຂຶ້ນ. ຍັງບໍ່ທັນໄດ້ອັນນັ້ນ ຍັງບໍ່ທັນໄດ້ເຂົ້າເບິ່ງຄລິບແຕ່ລະຄົນເລີຍ ມື້ນີ້ປ້າບົວກໍຄ່ອນຂ້າງ ເມື່ອຍຄໍຫອຍແລ້ວກໍເປາະຂຶ້ນ. ອ້າວ ມັນເຂົ້າຄືເວລາແມ່ນວ່ານັ້ນ. ວ່າແລ້ວແຕ່ກໍກັບມັນລະ ລົງໄປໃນນ້ຳບໍ່ແຫ້ງ ເລີຍໄປຫາຄົນກົບ ໃຫ້ກົບຈອກໂຕຊະ. ເຈົ້າຂຶ້ນໄປຫາລາວບໍ່? ບໍ່ແລ້ວ. ບໍ່ ເບິ່ງ ເຫັນຄລິບມັນບໍ່ໄດ້ໄປຫາ ມັນບໍ່ໄດ້ແວ່ນ. ເດັດໆ ຢ່າ ລຸຍກັນສາມເຖົ້າ. ສາມເຖົ້າ ເຖົ້າມັນກໍຍາກ ກໍອື່ນຄົນໜຶ່ງ. ເອົາກິນເຂົ້າລຳຄານກັນ ເຂົ້າ ເປີດເອົາ ໄປເຕີບເປີດກັນ. ນັ້ນນີ້ຜັກກາດດອກ ກິນແໜງເພິ່ນພີ່ນ້ອງ ແຊບ. ບໍ່ມັກກິນແຕ່ດອກແບບນີ້ໄດ໋ ບໍ່ມັກກິນທັງຕົ້ນ. ມີຢູ່ສາມມື້ເກັບໄດ້ແລ້ວ ຊຸມນະ ຫັກໂລດ ຫັກຈຳໂລດ ມັນໃກ້ແລ້ວ ກຳລັງງາມມື້ຊັ້ນເນາະ. ໃບບິດໃບເບືອນເລີຍນະ ໂອ້ຍ ເຈີຊີວະພາບເວີຍ. ຜັກກາດຫີນແຈບໆ ກໍວືດຂຶ້ນພາຍໃນສອງມື້ເລີຍ. ໄປຫ້ວນ ຫ້ວນແລ້ວລະ ຊີວະພາບນະ. ເທິງຂີ້ໝູ ເທິງປຸຍ ເທິງອີ່ຫຍັງປະສົມໃນຫັ້ນ. ຫວ່ານໄວ້ຊື່ໆ ບໍ່ໄດ້ລົງໄປສ່ອງເບິ່ງເລີຍ. ໂອ້ຍ ฉัນເອົາຝຸ່ນໄປໃສ່ຕົວໜຶ່ງເລີຍ. ໂອ້ຍ ຝຸ່ນມັນກະຖືກແຕ່ທາງໜ້າ ມັນບໍ່ໄດ້ລົງພື້ນມັນ. ຜັກບົວຄືກັນລະ ໃບບິດຂຶ້ນແລ້ວເດ້ບາດ ແຕ່ກີ້ເຫຼືອງຮອດໆ ຢູ່ ເຫຼືອງຕະຫຼອດຕະຫຼອດເນາະ ຝຸ່ນບໍ່ເຖິງ. ໝາກເຂົ້າໂພດຂຶ້ນລະບາດນີ້ ເລີ່ມດຳລະບາດ. ໄດ້ກະແມ່ນເປັນ ກິນເຂົ້າກາງຄ່ຳຢູ່ນະ. ບໍ່ເຄັມ ເຮົາໃສ່ຊີວະພາບ. ເອີ ຄັນຊີວະພາບແມ່ນ ຊີວະພາບແລ້ວປະສົມກັນນະ ເຮົາກະຈ້າວນ້ຳ ເຮົາກະເອົາໃສ່ ແລ້ວກະຊອງບົວ ແລ້ວກະໃສ່ນ້ຳນຳ. ເອົາໃສ່ອັນ ມັນກະມີວິທີເພິ່ນຢູ່ ໃສ່ໃຫ້ເພິ່ນໄດ້ກິນແຫຼະ. ບໍ່ໂທຖາມ ບໍ່ທັນເບຍ ບໍ່ ຍັງ ເຮົາມາ 15 ເບຍໜຶ່ງ ຊຸມມັນໃຫຍ່ນະ. ປູກກະເດ້ ຕິດກະເດ້ ບໍ່ຍຸບເລີຍ ບາງຄັ້ງລົງໄປເບິ່ງ 15 ເບຍ 15 ໂລ. ເອີຍ ກົດນີ້ບໍ່ຍຸບດອກ ມັນຕິດມັນຈຸ່ມຢູ່ແລ້ວ. ມັນບໍ່ທັນໄດ້ຮອດ 20 ເຊັນເນາະ. ນີ້ວ່າເດີ ພຸ່ມໜຶ່ງນະຫຼາຍກວ່າໂລອີກເດີ ພິກນະ. ງາມ ງາມອີ່ຫຼີເລີຍ ເຫັນບໍ່ ງາມ ອາຊີບງາມ. ເຮົາເຮັດອັນນັ້ນບໍ່ພາເອົານ້ຳເຂົ້ານ້ຳພິກນະ ເຮັດເປັນຂຸມເປັນຂຸມ ຫົດນຳຫຼັງເອົາ ປູກແລ້ວຫົດ ປູກແລ້ວຫົດ. ຕ້ອງປະສົມອີກຢູ່ບໍ່? ປະສົມເດ້ເນາະ ກໍປະສົມມັນ ປະສົມອີຫຍັງ? ເຂົາປະສົມມາແລ້ວ ແລ້ວ. ບໍ່ແລ້ວ ມັນຢູ່ໃນໂຕມັນ ອັນນີ້ມັນມີໂຕຜູ້ໂຕແມ່ຢູ່ນຳກັນໂລດ. ອັນນັ້ນເຂົາເອີ້ນພິກເອົາໃນ ອັນນັ້ນນະ ພິກເອົາໃນ ອັນນີ້ພິກຂາຍໝາກ ອັນນີ້ນະ ພິກຂາຍໝາກ ມັນໂດຍສະເພາະ. ໂອ້ ທີ່ມັນບໍ່ເຜັດເນາະ ເຜັດກໍເຜັດ ເຜັດ ແຕ່ວ່າມັນບໍ່ເຜັດແຈ້ງ ບໍ່ເຜັດແຮງປານໃດ ເຜັດແບບນິ້ມໆນະ ບາງອັນເຜັດເກັດເຢັນ ບາງພິກເຜັດບໍ່ແຊບ. ມາປູກໃສ່ເດັດຕິດແລ້ວ. ຜູ້ໃດມີປືນກາກບະ ຍິງກາກຈອດ. ບໍ່ແມ່ນປືນກາກນີ້ ປືນແບບຊິລິໂຄນນະ ອັນເວີຍ ໄຟຫຼອດດຽວ ຖືກປະ ຊາດຖືກເດີ. ເຮົາກໍມີແຕ່ ມັນມີລາງ. ອີ່ມພີ່ນ້ອງ ແບບເຂົາຈອດອັນ ສ້ອມແປງຫັ້ນເດ້. ແຊບຄັກ ເອົາອັນນັ້ນຂຽນໄວ້ຢູ່ ໄປແລ້ວ ລາແລ້ວຈ້າ ໄປຫາລາກະດູກກ່ອນ ນອນຫຼັບຝັນດີກັນທຸກຄົນເດີພີ່ນ້ອງຈ້າ ໄປແລ້ວຈ້າ ບາຍ ພົບກັນມື້ອື່ນເດີຈ້າ. ພົບກັບເຈ້ຈຽບຄົນສວຍມື້ອື່ນເດີພີ່ນ້ອງ ເພິ່ນຊິມີເຊີໄພຣສ໌ ມື້ອື່ນຈັກຊິໄປລຸກໃດເດີ ຄອຍເບິ່ງ ເພິ່ນຊິມີເຊີໄພຣສ໌ມື້ອື່ນ.